ສະບາຍດີທຸກຄົນ ສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພໍ້ກັບສາວລິນດາຄືເກົ່າເນາະພີ່ນ້ອງ. ເພາະວ່າມື້ນີ້ໄດ້ຖືໂອກາດເຂົ້າມາໃນເມືອງ ພາກັນຊິມາເສີມສວຍເດ້ສາວໆ. ສາວລິນເພິ່ນຊວນເຂົ້າມາຕັດຜົມພີ່ນ້ອງ ມາເບິ່ງກັນວ່າລາຄາຢູ່ລາວກັບຢູ່ໄທຊິແຕກຕ່າງກັນສ່ຳໃດເນາະ. ໄປ. ຮ້ານເພິ່ນກໍຊິຢູ່ແຄມທາງນີ້ເນາະ ໃກ້ອັນທະນາຄານເອຊີລິດາ. ນີ້ຊິເອີ້ນວ່າທະນາຄານເອຊີລິດາເດີທຸກຄົນ. ອ່ານອອກບໍ່ພີ່ນ້ອງ ທັງຝັ່ງໄທໂຕລາວ. ແລ້ວກໍຊິຢູ່ໃກ້ອັນ ຫຍັງເນາະເຂົາເອີ້ນນະ ອັນນີ້ນະເຂົາຊິເອີ້ນວ່າອະນຸສາວະລີເນາະພີ່ນ້ອງ ເປັນຫ້ອງການຢູ່ລາວເດີ ຫ້ອງວຽກຫ້ອງການນາຍ ເພິ່ນເຮັດວຽກເຮັດການແບບເພິ່ນຢູ່ໃນອັນຫ້ອງເນາະ. ທາງພຸ້ນກໍຊິເປັນອະນຸສິດເນາະ ຊິເປັນອະນຸສິດທີ່ມີປ້າຍຂຶ້ນເທິງໆ ປ້າຍແດງໆ ຊິເປັນບ່ອນຝາກເຄື່ອງ ສົ່ງເຄື່ອງເນາະພີ່ນ້ອງ ອະນຸສິດຂົນສົ່ງ. ລູກຄ້າເພິ່ນກໍຫຼາຍໆ ມາລໍຄິວພີ່ນ້ອງ. ຮ້ານເພິ່ນກໍຕັ້ງໃກ້ໆກັນກັບອັນບ່ອນເພິ່ນເຮັດງານເນາະ ຢູ່ອັນອະນຸສາວະລີ. ມາຮ້ານໃໝ່ທຸກຄົນ ຮ້ານນັ້ນນະລາຄາແພງໂພດ ແລ້ວມາປ່ຽນມາຮ້ານນີ້ ລາຄາ 80,000 ກີບ ເງິນບາດກະປະມານ 100 ປາຍເນາະ ກັບເຂົ້າ 200 ພີ່ນ້ອງ. ຮ້ານນີ້ຊິຖືກກວ່າ 75,000 ກີບ ອັນຫຼຸດກັນ 5,000 ກີບເນາະ. ມານັ່ງຖ້າທຸກຄົນ ຫວັງວ່າຮ້ານນີ້ຊິບໍ່ຍ້າຍເດີສາວລິນ. ບໍ່ຍ້າຍເດີ ຮ້ານນີ້ລາຄາຖືກແລ້ວ. ປ້າ ຂາຍໝາກຫອຍເຫຼືອທຸກຄົນ ເປັນຖົງໃຫຍ່ໆ ຜູ້ເຈົ້າເຂົາບໍ່ຢູ່ ພາກັນອັນມາອັນຕະຫຼາດທຸກຄົນ ບໍ່ໄດ້ທັນຮັກສາຫົວຈັກເທື່ອ ຍັງບໍ່ທັນຮັກສາຫົວ. ຂອງກິນເພິ່ນກໍເປັນແບບພວກທອດເນາະ. ມາຊື້ຢາດົມທຸກຄົນ ລາຄາອັນ 40,000 ເນາະ ຈ່າຍໄປບໍ່ 100 ໜຶ່ງເພິ່ນໄລ່ 67,000 ກີບ. ສາວລິນ ເຈົ້າຊິຊື້ກະເປົາບໍ່? ຊື້ກະເປົາໄປໃຫ້ພໍ່ໃຫຍ່ ພໍ່ໃຫຍ່ເພິ່ນຈົ່ມຢາກໄດ້ກະເປົາຄາດເອງ. ອໍ. ລາຄາເທົ່າໃດບໍ່ສາວລິນ? ລາຄາເທົ່າໃດ? ຍັງຕໍ່ລອງກັບແມ່ຄ້າຢູ່. ເອົາເດີ ເທົ່າໃດ? 45 ບໍ່? 45,000 ກີບ. ລາຄາປົກກະຕິເທົ່າໃດ? ລາວ 50,000 ລາວ ລົດລົງ 5,000 ກີບ. ເພິ່ນຊື້ກະເປົາໃຫ້ເພິ່ນ ພໍ່ເພິ່ນເນາະ ພໍ່ໃຫຍ່ ພໍ່ສາວລິນ. ເລາະຕະຫຼາດ ຈັກຊິໄດ້ອັນສະຫຼືບໍ່ ຜົມກະ ຈັກຊິໄດ້ສະໄດ້ຕັດຫຼືບໍ່. ຖົງເທົ່າໃດບັກກ້ວຍສາບ? ເຮົາມັກກິນໄດ໋ 10,000. 60,000 ກີບ. 60,000 ກີບກໍຊື້. ນີ້ໄດ້ແລ້ວ ສາວລິນເພິ່ນກໍເອົາຖົງໜຶ່ງ ແລ້ວກໍເອົາແບບອັນກ້ວຍທອດ ອັນແບບອັນໃສ່ແປ້ງນຳ. ເລາະໄປເລື້ອຍໆ ຈັກຢາກໄດ້ອີ່ຫຍັງອີກແດ່. ຂ້ອຍຊິຊື້ໃນຜັກ ອີ່ແມ່ບອກຊື້ໃນຜັກ ແມ່ນ ໄປຊື້ມັນເຜົາກ່ອນບໍ່? ບໍ່ມີ 60,000 ບໍ່ມີ. ມັນເຜົາ ມັນແຊງ ສາວລິນ ເປີດເຮົາໄປກົນນະ. ປາດ ມັນແຊງ ເຂົາເຈົ້າກົນມາຂາຍນະທຸກຄົນ ຫົວບັກໃຫຍ່ ບັກໃຫຍ່. ໝາກບົກພີ່ນ້ອງ ຂາຍຫຼາຍຢ່າງເດ້. ເລາະໄປເລື້ອຍໆ ຜັກດ່າງຂົມ ແກງໃສ່ຂຽດ ແມ່ນ ກໍຊິເປັນຜັກ. ເທົ່າໃດບອກມັນເທົ່າ ມັນເທົ່າ 10,000 ອີ່ຫຼ້າ ຊື້ເທົ່າ ເອົາແດ່ຈຸກໜຶ່ງ ເອົາແມ່ເອົາຖົງມາໃສ່ ຈຸກ 10,000 ຫາກິນໄດ້. ສາວລິນນະມັກມັນເຜົາເນາະ. ແມ່ນ ຜັກຫອມນີ້ມັດເທົ່າໃດ? ຜັກຫອມມັດ 5,000 ໄດ້ບໍ່? ບໍ່ໄດ້ເນາະ. ອັນນີ້ກໍຊິເປັນກະບອງເນາະ ເຮັດເປັນແບບບັ້ງ ແລ້ວກໍມີແບບອັນແປນຳເນາະ ບັ້ງເຂົ້າຫຼາມ ເອີຍ ບັ້ງເຂົ້າຫຼາມ ເພາະວ່າບັ້ງກະບອງ. ອັນນີ້ກໍຊິເປັນພວກອັນຂອງປຸງ ແລ້ວກະກະທິເນາະ ນ້ຳມັນພືດ ແປ້ງນົວ ຂະໜໍ່ ຫົວຫອມ ຫົວກະທຽມ. ສາວລິນເພິ່ນຊິຊື້ຫົວກະທຽມອີກແລ້ວ ມີໝາກພິກແຫ້ງນຳ. ແລ້ວເພິ່ນກໍຂາຍເຂົ້ານຳເນາະ ເຂົ້າອັນເຂົ້າຈ້າວ ເຂົ້າໜຽວ. ບໍ່ຮູ້ວ່າກິໂລເທົ່າໃດ. ຈັກກິໂລເທົ່າໃດເນາະ ມີເຂົ້າກ່ຳນຳ ຖົງດຳໆ. ໂລ 15,000 ເນາະ ກະທຽມໂລ 15,000. ໂລ 20,000. ເອີ ໂລ 20,000 ເຄິ່ງໂລ. ດຽວຊິມາຊື້ໃນຜັກກ່ອນ ອີ່ແມ່ບອກໃຫ້ຊື້ໃນຜັກ ຢາກໄດ້ຜັກ ໃນຜັກຫອມປ້ອມ. ຊື້ອັນໃນຜັກຫອມປ້ອມກັບໃນອັນໝາກແຕງເນາະ ພໍດີເປັນ 12,000 ກີບ 12,000 ກີບ. ກະຕ່າຢາງມີແຕ່ອັນງາມໆ ກະຕ່າຜູ້ເຖົ້າ ຜູ້ເຖົ້າຜູ້ໜຸ່ມກໍຖືໄດ້ນະ. ງາມເນາະ ເປັນຢາກຄືກັນກ້ອງເນາະ ແບບນັ້ນ ກ້ອງເຂົາເຈົ້າເຮັດເກັບເງິນ. ຕານີ້ກໍແພງໄດ໋. ຕອນນີ້ອອກມາໜ້າທາງແລ້ວ ຊິມາຊື້ເອົາແຟັບຖົງໃຫຍ່ທຸກຄົນ ຈັກຜູ້ເຈົ້າລາວຢູ່ໃສ? ເຈົ້າລາວບໍ່ມີ ເຊີນເພິ່ນວ່າເພິ່ນຊິມາຊື້ແຟັບຖົງໃຫຍ່ ຖົງໃຫຍ່ນີ້ຢູ່ໃນລາຄາ 70 ກວ່າພັນ. ລາຄາ 70 ປາຍບໍ? ຊື້ແຟັບແດ່ເດີແມ່ຄ້າ ຊື້ແຟັບ ຊື້ແຟັບ. ຖົງໃຫຍ່ນີ້ເທົ່າໃດບໍ? ຖົງ 80,000 ພະນະ. ອໍ ແບບນີ້ກໍຄືກັນບໍ? ແມ່ນ. ເອົາແບບນີ້ນະ ເອົາແບບນີ້ ເອົາແບບຖືກແດ່. ເອົາຕົວນີ້ບໍ? ແມ່ນ. 70. ເຮົານີ້ເດີແຕ່ ແບບນີ້ນະ 80 ນະທຸກຄົນ 80 ພັນ ໂຕ 70. ອັນນີ້ກໍຊິເປັນເງິນໃບແສນເດີທຸກຄົນ ໃບ 100,000 ກີບເນາະ ເງິນທີ່ໃບໃຫຍ່ທີ່ສຸດຂອງລາວເນາະ ໃບແສນ 100,000 ກີບ 70 ພັນ ແພັບກໍຈ່າຍໄປ 100,000 ກໍເຫຼືອຢູ່ 30 ພັນກີບ. ສະລິນເພິ່ນມາຊື້ໄຂ່ແປະໜຶ່ງ 70 ພັນ ຊື້ເປັນແປະນີ້ມັນຊິຖືກກວ່າເຮົາຊື້ເປັນໜ່ວຍເດ້ເນາະ. ຖືກກວ່າກໍເຮົາອັນຊື້ເປັນໜ່ວຍໂລດບໍ? ຖືກກວ່າ ຖືກກວ່າເຮົາຊື້ເປັນໜ່ວຍ. ລາຄາສ່ຳກັນກັບແພັບເນາະ 70 ພັນ. ເພິ່ນຊື້ໄຂ່ກັບອັນໝາກພິກແຫ້ງ ສະລິນ. ແລ້ວເນາະ ເນາະ ບໍ່ເຫັນກັນແຕ່ດົນແລ້ວເນາະ ພໍດີເນາະ ຍັງແຕ່ ຍັງແຕ່ຄ່າແພັບລາວ 100,000. ຂອບໃຈຄືກັນ ບໍ່ເຫັນກັນແຕ່ດົນເລີຍ. ແຕ່ກີ້ສະລິນກໍເປັນແມ່ຄ້າເດີພີ່ນ້ອງ ມັກມາຊື້ຮ້ານຢູ່ເຄື່ອງລາວ ຮ້ານຢູ່ເຄື່ອງລາວ ຊື້ເຄື່ອງຢູ່ຮ້ານລາວ ມັກມາຊື້ຮ້ານຢູ່ເຄື່ອງລາວ. ເອົາມາລົງໃຫ້ແດ່ ພໍໄດ້ລາຄາດີວ່າຊັ້ນ. ເພິ່ນເຄີຍຄຸ້ນເຄີຍກັນເນາະ ສະລິນກັບແມ່ຄ້າ ຄຸ້ນເຄີຍກັນມາ ຮູ້ຈັກກັນມາຫຼາຍປີ. ຂອບໃຈ ຂອບໃຈ ເອົາ ໂດຍ ຂອບໃຈຄືກັນ. ນີ້ມາຮອດແລ້ວທຸກຄົນ ສະລິນນະຊື້ຫຼາຍກວ່າສາວເອິນແດ່ ກຸລຸມກຸກົວຢູ່. ມາຮອດຢູ່ບ່ອນຈອດລົດແລ້ວ. ໄຄບໍ່ ໄຄບໍ່? ຮະ? ຍັງຢູ່. ໂອ້ ບໍ່ລົດເພິ່ນນະເດີ ບໍ່ທຳມະດາເດີ ບໍ່ລົດເພິ່ນ. ເອົາໂຕມັນໃຊ້ງ່າຍນະໃສ່ກ່ອນ ໃຊ້ງ່າຍໃສ່ ອັນນັ້ນຫິ້ວເອົາກໍໄດ້ ຂະໜົມນະ ຂະໜົມມັນໝາກກ້ວຍນະ ກ້ວຍທອດນັ້ນ ໂອເຄ. ນີ້ແຫຼະ ຊື້ເລີຍ ຂ້ອຍກໍຕັດຜົມນະ. ຂີ່ລົດອອກໄປອັນຮ້ານຕັດຜົມຕໍ່ທຸກຄົນບັດນີ້. ຍາຍ ເຈົ້າບໍ່ຕັດບໍ່? ຕັດກັບຊານະ 50 ພັນ. ຕັດ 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 ຕັດລາວ ຮູ້ລາຄາແລ້ວຕັດອອກ. ສາວລິນເພິ່ນກຳລັງສະ ຊິພາກັນມາສະແລ້ວກໍຕັດ ສອງສາວນີ້ ປ່ຽນລຸກກັນນາ. ຕັດແລ້ວກໍສະພ້ອມ. ລາຄາ 50 ພັນເນາະ ຮ້ານທີ່ໄປຖາມກ່ອນນະ 80 ພັນ ຫຼຸດກັນ ເລື່ອນກັນຫຼາຍເຕີບ 30 ພັນພຸ້ນແຫຼະ. ນັ້ນແຫຼະ ຈັ່ງມັກມາຫານຳ ອັນນ້ຳຢານີ້ຫຍັງບໍ ອັນຊິຢືດນະ. ນີ້ຕອນນີ້ສາວລິນເພິ່ນກໍເຂົາຊາຍເພິ່ນແລ້ວແລ້ວແຫຼະ ມາຖ້າເປົ່າບັດນີ້ ເປົ່າແຫ້ງແລ້ວກໍຊິໄດ້ຕັດ. ຕັດ ບໍ່ໄດ້ມາແລ້ວ ຈັກຮ້ານລະສອງຮ້ານສາມຮ້ານກໍບໍ່ໄດ້ຕັດ ກັບມາຮ້ານເກົ່າ. ກັບມາຮ້ານເກົ່າ. ສາວລິນເພິ່ນມາຕັດຜົມຊົງສະໄລ. ເປັນຊົງຫຍັງ? ເອົາຄືກັນ ຄືກັນ ສະໄລຄືກັນ. ປີໜຶ່ງມາຕັດເທື່ອໜຶ່ງຜົມນະ. ຕັດປີລະເທື່ອ ປີລະເທື່ອ ຄືກັນ ເທື່ອດິນຜົມ. ປີນີ້ປ່ຽນຮ້ານ. ນີ້ທຸກຄົນ ເຊີນເພິ່ນຂຶ້ນອັນບ່ອນສະຜົມແລ້ວພີ່ນ້ອງ ບໍ່ໄດ້ສະນຳບໍ່ຍອມເດີມື້ນີ້ນະ ໄປຮ້ານໃດກໍເຕັມ ໄປຮ້ານໃດກໍເຕັມ ມາຮ້ານນີ້ກໍລູກຄ້າກໍຍັງຫຼາຍຄືເກົ່າພີ່ນ້ອງ ແຕ່ວ່າໄປຕະຫຼອດຕະຫຼາດກ່ອນຈັ່ງໄດ້ມາສະ ລອບສອງ ມາຮອດລອບສອງຈັ່ງໄດ້ສະ ມື້ນີ້ພາສາວເອິນມາທຳຄວາມເສີມສວຍ. າວເອິນເພິ່ນກຳລັງຕັດຜົມພີ່ນ້ອງ. ແຕ່ວ່າຂອງເພິ່ນນະຕັດຊື່ໆ ບໍ່ໄດ້ໜີບ ເພາະວ່າຟ້າວຢູ່ພີ່ນ້ອງ. ຕັດເປັນຊົງ ບັດເຮົາຢາກຍືດເຮົາກໍມາຍືດໂລດ ເພາະວ່າເຮົາຕັດແລ້ວແລ້ວ. ຫຼັງຈາກທີ່ມາແຕ່ຕັດຜົມກັບສາວລິນ ກະຕອນນີ້ມາຮອດເຮືອນແລ້ວເນາະທຸກຄົນ. ພາກັນເຂົ້າໄປຫາອັນຕັດຜົມເນາະ ແລ້ວໄຮ່ແລ້ວນາ ແລ້ວກະຢາກໄປຕັດຜົມປ່ຽນລຸກຕົວເອງ ຕັດຜົມຊົງໃໝ່ເນາະ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ສອງສາວເດີຈ້າ. ສຳລັບມື້ນີ້ກໍສະບາຍດີ ແລະ ສະຫວັດດີຈ້າ ບາຍບາຍ.